ມາ ສະບາຍດີເນາະ, ມື້ນີ້ກໍຊິມາສອນວິທີໂພສຄລິບວິດີໂອເຄິ່ງຈໍລົງໃນເພຈເນາະ ໃນແອັບ Kivy Browser ເນາະ. ໂພສຄລິບແບບນີ້ເລີຍເນາະ. ເຫັນບໍ່ທຸກຄົນ? ໂພສຄລິບແບບນີ້ຢູ່ໃນເພຈຂອງເຮົາເນາະ. ໃຫ້ທຸກຄົນເຂົ້າມາໃນແອັບ Kivy ເລີຍ. ແອັບໂຕນີ້ ຂ້ອຍສະໝັກອີ່ຫຍັງແລ້ວຕ່າງໆເນາະ, ສະໝັກອີ່ຫຍັງແລ້ວຕ່າງໆ ສະໝັກເບິດລະ. ສຳລັບຜູ້ໃດຢາກເຮັດເນາະ ຫຼືວ່າຢາກສະໝັກ ໃຫ້ທັກມາຫາຂ້ອຍເລີຍເນາະ. ໂອເຄ ທັກຫາຂ້ອຍເບີນີ້ເລີຍ. ໂອເຄ ມາສອນກັນຕໍ່ເນາະທຸກຄົນເນາະ. ແລ້ວໃຫ້ທຸກຄົນເລື່ອນລົງມາເນາະ, ເລື່ອນລົງມາເຂົ້າໂຕສີເຫຼືອງໂຕທີສອງເນາະ, ເຂົ້າໂຕສີເຫຼືອງໂຕທີສອງເລີຍ, ແຕະເຂົ້າໄປເລີຍ. ໂອເຄ ມັນມາໃນໜ້ານີ້ ແລ້ວໃຫ້ທຸກຄົນມາໃສ່ຂໍ້ຄວາມຢູ່ນີ້ເນາະ, ຂໍ້ຄວາມແບບເຮົາຈະອັນນັ້ນ ແບບຄລິບຂອງເຮົາແຫຼະ ຫຼືວ່າແຄບຊັນ, ເຮົາຊິໃສ່ແຄບຊັນຂອງຄລິບວ່າແນວໃດຫັ້ນນະ. ຕາມໃຈເຮົາໃສ່ເລີຍ, ເຮົາໃສ່ແບບໃດກໍໄດ້. ເບິ່ງ ຂ້ອຍໃສ່ໝວກກ່ອນ. ແລ້ວໃຫ້ທຸກຄົນມາແຕະໂຕນີ້ເນາະ, ໂຕ UPLO ນີ້ ເພື່ອເລືອກວິດີໂອເນາະ, ເພື່ອເລືອກວິດີໂອໂຕທີ່ເຮົາຊິລົງ. ໂອເຄ ດຽວຂ້ອຍຊິເລືອກວິດີໂອເນາະ, ຂ້ອຍຈະເອົາລົງ. ໂອເຄ ຂ້ອຍຈະເອົາຄລິບນີ້ເລີຍ. ໂອເຄ ເຮົາເລືອກຄລິບແລ້ວ ລໍຖ້າເນາະ, ລໍຖ້າໃຫ້ມັນຂຶ້ນເປັນຮູບວິດີໂອນັ້ນເນາະ ຢູ່ໃນຊ່ອງນີ້. ເອົາ ລໍຖ້າແປັບເນາະ. ໂອເຄ ມັນຂຶ້ນມາແບບນີ້ລະ. ໃຫ້ທຸກຄົນມາແຕະໂພສເນາະ ໂຕສີຂຽວເລີຍ. ໂຕສີຂຽວໂຕນີ້ເນາະ. ໂອເຄ ໃຫ້ທຸກຄົນແຕະເລີຍ ລະລໍຖ້າເນາະ, ລໍຖ້າໃຫ້ມັນຂຶ້ນໄມ້ຕິກສີຂຽວ, ໃຫ້ມັນຂຶ້ນໄມ້ຕິກສີຂຽວລະ ແປວ່າສຳເລັດເນາະ. ຄັນມັນຂຶ້ນໄມ້ຕິກສີຂຽວລະ ໃຫ້ທຸກຄົນໄປເຂົ້າເບິ່ງຢູ່ໃນເຟສບຸກ ເພຈບຸກຂອງເຮົາເນາະ. ໂອເຄ ມັນຂຶ້ນແລ້ວເນາະ, ມັນສຳເລັດແລ້ວເນາະ. ແລ້ວໃຫ້ທຸກຄົນເຂົ້າໄປໃນເຟສຂອງເຮົາເລີຍເນາະ, ແຕະອອກເຂົ້າມາ ເຂົ້າໄປໃນແອັບເຟສ ເຂົ້າໄປ ແລ້ວກໍເຂົ້າໄປທີ່ເພຈຂອງເຮົາພ້ອມເດີ. ຄັນວ່າທຸກຄົນຍັງບໍ່ທັນເຂົ້າໄປໃນເພຈ ເພາະວ່າມັນໄດ້ເອົາລົງທາງເພຈນີ້ເນາະ, ຄລິບໂຕທີ່ເຮົາເອົາລົງເນາະ.